ເອົາລະ ຕອນທີ່ແລ້ວ ອາດຕະມາເວົ້າເຖິງປະຫວັດຂອງພະພຸດທະເຈົ້າເຈັດພະອົງ ໂດຍສັງເຂບ ຄືໂດຍຄ່າວໆ ບໍ່ໄດ້ລົງໄປໃນລາຍລະອຽດຂອງພະພຸດທະເຈົ້າແຕ່ລະພະອົງວ່າປະສູດແນວໃດ ຫຼືວ່າເກີດແນວໃດ ຕັດສະຮູ້ແນວໃດ ນິບພານແນວໃດ ແລະກະເຮັດອີ່ຫຍັງແດ່ ຄືບໍ່ໄດ້ລົງລະອຽດຂະໜາດນັ້ນ. ດັ່ງນັ້ນ ໃນຕອນນີ້ຈຶ່ງຈະມາເວົ້າຕໍ່ນະ ເພື່ອທີ່ຈະລົງໄປໃນລາຍລະອຽດຂອງພະພຸດທະເຈົ້າ ໂດຍສະເພາະຄືອົງທຳອິດ ທີ່ຊື່ວ່າພະວິປັດສີພຸດທະເຈົ້າ. ຍ້ອນກັບໄປອີກວ່າ ນັບຕັ້ງແຕ່ນີ້ໄປ ຖອຍຫຼັງໄປ 91 ກັບ ພະພຸດທະເຈົ້າ ຫຼືວ່າພະອະລະຫັນຕະສຳມາສຳພຸດທະເຈົ້າ ພະນາມວ່າວິປັດສີນີ້ ໄດ້ອຸບັດຂຶ້ນໃນໂລກນະ ແລະກະອຸບັດຂຶ້ນມາໃນວັນນະກະສັດ ແລະກະເປັນຂັດຕິຍະສະກຸນ ເປັນໂກນທັນຍະພະໂຄດ ມີພະຊົນມາຍຸນີ້ກະປະມານ 80,000 ປີ. ຖ້າເວົ້ານຳຄົນສະໄໝປັດຈຸບັນນີ້ກໍຄົງຈະເປັນເລື່ອງເຫຼືອເຊື່ອ ຫຼືວ່າອາດຈະບໍ່ເຊື່ອກໍເປັນໄປໄດ້, ແຕ່ວ່າໃນໜັງສືເພິ່ນເວົ້າແບບນັ້ນນະ ວ່າພະພຸດທະເຈົ້າຊື່ວິປັດສີນີ້ ມີອາຍຸ 80,000 ປີນະ. ເມື່ອອຸບັດຂຶ້ນມາແລ້ວນະ ກໍໄດ້ຕັດສະຮູ້ທີ່ຂ່ວງໄມ້ ຫຼື ຕົ້ນໄມ້ແຄຝອຍນະ ມີພະຄັນທະ ແລະ ພະຕິດສະ ເປັນຄູ່ອັກຄະສາວົກ ແລະ ມີການປະຊຸມກັນຂອງສາວົກຂອງພະພຸດທະເຈົ້າວິປັດສີນີ້ ຈຳນວນສາມຄັ້ງນຳກັນນະ. ຄັ້ງທຳອິດນີ້ມີຢູ່ 6,800,000 ຕົນ. ແລ້ວໃນໜັງສືເວລາອາດຕະມາແປມານີ້ກະອາດຈະມີຂໍ້ມູນຜິດພາດຢູ່ໜ້ອຍໜຶ່ງນະ. ໃນນີ້ມາໃສ່ເປັນ 680,000 ແຕ່ວ່າໃຫ້ເຂົ້າໃຈວ່າເປັນ 6,800,000 ຕົນນະ. ນີ້ຄືເປັນຈຳນວນທີ່ອາດຕະມາໄປກວດເບິ່ງໃນໜັງສືເນາະ. ທີໜຶ່ງ. ຄັ້ງທີສອງ ປະຊຸມກັນ 100,000 ຕົນ ແລະ ຄັ້ງທີສາມ ປະຊຸມກັນ 80,000 ຕົນ. ຊຶ່ງຖ້າທຽບກັບສະໄໝ ຫຼື ອົງປັດຈຸບັນນີ້ກະຖືວ່າຫ່າງກັນລາວກັບຟ້າກັບດິນເນາະ ເພາະວ່າຈຳນວນຂອງພະສາວົກຂອງພະພຸດທະເຈົ້າຊື່ວິປັດສີນີ້ ປະຊຸມກັນຄັ້ງທຳອິດເປັນລ້ານ, ຄັ້ງທີສອງເປັນແສນ, ຄັ້ງທີສາມເປັນໝື່ນນະ. ແຕ່ວ່າພະເຈົ້າອົງປັດຈຸບັນນີ້ ເທົ່າທີ່ເຮົາຮູ້ມາກໍຄືວ່າ 1,250 ອົງນະ ຊຶ່ງຖ້າຄິດເປັນເປີເຊັນນີ້ກໍບໍ່ຕ້ອງເວົ້າຫາເລີຍ. ສາວົກນະ ທັງໝົດທັງມວນນະ ທີ່ມາປະຊຸມກັນສາມຄັ້ງນີ້ ລ້ວນແລ້ວແຕ່ເປັນພະຂີນາສົບ ຫຼື ເອີ້ນເປັນທີ່ຮູ້ກັນໃນປັດຈຸບັນກໍຄືພະອະລະຫັນນັ້ນເອງ. ຄືພະຜູ້ທີ່ສິ້ນກິເລດແລ້ວນະ ເປັນພະອະລະຫັນ. ນີ້ເອີ້ນວ່າເປັນ ອີກຢ່າງໜຶ່ງວ່າເປັນພະຂີນາສົບ ຫຼື ຖ້າເວົ້າໃຫ້ໝົດເພິ່ນວ່າ ພະຂີນາສົບຜູ້ຢູ່ຈົບພົມມະຈັນນະ. ນີ້ພະເຈົ້າໄດ້ກ່າວປະຫວັດຂອງພະພຸດທະເຈົ້າວິປັດສີເອົາໄວ້ວ່າ ໃນສະໄໝຂອງພະພຸດທະເຈົ້າວິປັດສີນັ້ນ ພະອົງມີພະອຸປະຖາກຊື່ວ່າອະໂສກະ ເປັນພະອັກຄະອຸປະຖາກຂອງພະ ຜູ້ມີພະພາກອະລະຫັນຕະສຳມາສຳພຸດທະເຈົ້າ ພະນາມວ່າວິປັດສີ ແລະກະມີພະລາຊາພະນາມວ່າພັນທຸມາ ຊຶ່ງກໍຄືພໍ່ນັ້ນເອງນະ ແລະກະພະເທວີພະນາມວ່າພັນທຸມະດີ ແລະ ຊຶ່ງກໍຄືແມ່ຂອງພະອົງນັ້ນເອງ ແລະກະມີນະຄອນ ຫຼືວ່າປະສູດໃນພະນະຄອນທີ່ຊື່ວ່າພັນທຸມະວະດີ ຊຶ່ງສຳລັບສ່ວນຕົວຜູ້ແປ ແລະກະຜູ້ເວົ້ານີ້ກະຄ່ອນຂ້າງຈະແປກພໍສົມຄວນນະ ຊື່ຂອງມະເຫສີກັບຊື່ເມືອງນີ້ເປັນຊື່ອັນດຽວກັນນະ. ຖ້າຜູ້ໃດຟັງແລ້ວ ຖ້າມີຄວາມຄິດມີໄອເດຍໃດ ກະສາມາດທີ່ຈະຄອມເມັນ ຫຼື ສະແດງຄວາມຄິດເຫັນລົງໄປຂ້າງລຸ່ມໃນນະ ຜູ້ແປຈະໄດ້ຄວາມຮູ້ເພີ່ມເຕີມ. ທີນີ້ເພິ່ນ ໃນໜັງສືນີ້ເພິ່ນຍ້ອນກັບໄປນະ ຕອນທີ່ພະພຸດທະເຈົ້າພະນາມວ່າວິປັດສີລົງມາປະສູດນະ. ກ່ອນຈະປະສູດ ພະພຸດທະເຈົ້າຊື່ວິປັດສີນີ້ ເຂົາຈະເອີ້ນວ່າເປັນພະໂພທິສັດ ຊຶ່ງຢູ່ເທິງສະຫວັນຊັ້ນດຸສິດ. ດັ່ງນັ້ນເມື່ອຮອດເວລາມາ ມັນຈະມີອີກພະສູດໜຶ່ງທີ່ເພິ່ນກ່າວເອົາໄວ້ເຖິງຄຸນລັກສະນະຂອງເທວະດາຊັ້ນດຸສິດ ທີ່ຈະຈຸຕິ ວ່າຈະມີລັກສະນະທີ່ເປັນແບບນີ້ແບບນີ້ນະ. ແຕ່ວ່າໃນພະສູດນີ້ເພິ່ນບໍ່ໄດ້ເວົ້າໄວ້ ແຕ່ຖ້າມີໂອກາດຈະເອົາມາເຮັດເປັນວິດີໂອໃຫ້ຟັງນະ. ເອົາລະ ມາເວົ້າເຖິງພະສູດນີ້ຕໍ່ເນາະ. ກະພະໂພທິສັດວິປັດສີນີ້ ຈຸຕິຈາກສະຫວັນຊັ້ນດຸສິດນະ ລົງມາສູ່ຄັນຂອງມານດາ. ທີນີ້ໃນການລົງມາສູ່ຄັນຂອງມານດານີ້ ເພິ່ນໄດ້ກ່າວເອົາໄວ້ວ່າ ຜູ້ທີ່ເປັນມານດາຂອງພະໂພທິສັດ ຈະບໍ່ໄດ້ຮັບຄວາມເດືອດເນື້ອຮ້ອນໃຈນະ ແລະກະບໍ່ໄດ້ມີອາການທີ່ຖືວ່າເຈັບໄຂ້ໄດ້ປ່ວຍ ຫຼື ລຳບາກນະ. ແລະກະພະໂພທິສັດເອງກະບໍ່ໄດ້ເຮັດອີ່ຫຍັງໃຫ້ມານດາລຳບາກ, ມານດາເອງກະຮັກສາຄັນຂອງຕົນເອງນະ ໂດຍທີ່ບໍ່ໃຫ້ມີອີ່ຫຍັງລຳບາກແກ່ລູກນະ. ດັ່ງນັ້ນເພິ່ນຈຶ່ງ ເມື່ອພະໂພທິສັດລົງມາສູ່ຄັນຂອງມານດານີ້ ມານດາຂອງພະໂພທິສັດນີ້ ຈະເປັນຜູ້ທີ່ມີອາການ ຫຼື ມີລັກສະນະທີ່ແຕກຕ່າງຈາກຄົນທຳມະດາທົ່ວໄປ. ໃນພະສູດນີ້ເພິ່ນວ່າມີເທວະບຸດສີ່ອົງນະ ເຂົ້າໄປຮັກສາໃນທິດທັງສີ່ ຄືບໍ່ໃຫ້ໃຜນະ ບໍ່ໃຫ້ໃຜ ບໍ່ໃຫ້ຄົນ ແລະກະບໍ່ແມ່ນຄົນ ເຊັ່ນອະມະນຸດນີ້ ມາລົບກວນນະ ຫຼືວ່າມາບຽດບຽນພະໂພທິສັດກັບມານດາຂອງພະອົງ. ແລະມານດາຂອງພະອົງເອງກະ ເມື່ອຮູ້ວ່າຕົນເອງຕັ້ງຄັນຂອງພະໂພທິສັດແລ້ວ ເພິ່ນກ່າວເອົາໄວ້ວ່າຈະມີປົກກະຕິຊົງສິນນະ ຊົງສິນ ເຊັ່ນ ໜຶ່ງ ງົດເວັ້ນຈາກການຂ້າສັດ, ສອງ ງົດເວັ້ນຈາກການລັກຊັບ, ສາມ ງົດເວັ້ນຈາກການປະພຶດຜິດໃນກາມ, ສີ່ ງົດເວັ້ນຈາກການກ່າວເທັດ, ຫ້າ ງົດເວັ້ນຈາກການດື່ມນ້ຳເມົາ ຄືສຸລາ ແລະ ເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດ. ເມື່ອມາຮອດຕອນນີ້ນີ້ ຜູ້ແປ ແລະກະຜູ້ເວົ້າເອງກະມີຄວາມສົງໄສຢູ່ເລັກນ້ອຍເຊັ່ນດຽວກັນ ຄືໃນຊ່ວງຮອຍຕໍ່ຂອງພະພຸດທະເຈົ້າອົງກ່ອນພະວິປັດສີ ແລ້ວກໍມາເປັນພະວິປັດສີນີ້ ພໍພະວິປັດສີອຸບັດຂຶ້ນມາ ຜູ້ເວົ້າແປກໃຈວ່າ ເອະ ແລ້ວແມ່ຂອງ ຫຼື ມານດາຂອງພະໂພທິສັດນີ້ ໄປຮັກສາ ຫຼື ໄປສະມາທານເອົາສິນທັງຫ້າຂໍ້ນີ້ມາແຕ່ໃຜ? ນະ ຄືຖ້າເຮົາສັງເກດໃນສັງຄົມພຸດປັດຈຸບັນ ເຮົາຈະຮູ້ວ່າ ເວລາທີ່ອອກຕົນຍາດໂຍມ ຫຼື ພຸດທະສາສະນິກະຊົນໄປວັດນະ ພະຈະເປັນຜູ້ໃຫ້ສິນນະ ເຮົາຈະໄປຄ້າຍໆກັບວ່າໄປຂໍສິນຈາກພະ ແລະ ພະກໍໃຫ້ສິນຫ້າມາ. ດັ່ງນັ້ນ ຄົນສະໄໝປັດຈຸບັນ ຫຼື ພຸດທະສາສະນິກະຊົນປັດຈຸບັນຈຶ່ງໄດ້ຮັບສິນຫ້າຈາກພະ. ທີນີ້ຍ້ອນກັບມາໃນພະສູດນີ້ນີ້ ຜູ້ເວົ້າບໍ່ຮູ້ວ່າມານດາຂອງພະໂພທິສັດນີ້ໄປຮັບສິນມາຈາກໃຜນະ ຮັບສິນມາຈາກໃຜ ຫຼືວ່າສິນຫ້າຂໍ້ນີ້ມັນເປັນເລື່ອງປົກກະຕິທີ່ມີຢູ່ໃນສັງຄົມສະໄໝນັ້ນ ຫຼືວ່າເປັນແມ່ຂອງພະໂພທິສັດຂຶ້ນມາເອງ. ນັ້ນກໍ ໂອ້ ມີຫຼາຍໄອເດຍ ຫຼາຍຄວາມຄິດທີ່ເຂົ້າມາໃນສະໝອງ. ແຕ່ຖ້າຜູ້ໃດມີຄວາມຄິດອັນໃດກໍສາມາດທີ່ຈະສະແດງຄວາມຄິດເຫັນໄດ້ນະ ຜູ້ເວົ້າຈະໄດ້ຮັບຮູ້ ຫຼື ໄດ້ຄວາມຮູ້ເພີ່ມເຕີມ. ທີນີ້ພໍພະມານດາຂອງພະໂພທິສັດນີ້ຮັກສາສິນຫ້າ ບໍ່ຂາດຈາກສິນຫ້າ ແລ້ວກະຈະເປັນເລື່ອງທີ່ຜິດປົກກະຕິກັບຄົນທົ່ວໄປ ແຕ່ເປັນເລື່ອງທຳມະດາສຳລັບມານດາຂອງພະໂພທິສັດ ນັ້ນກໍຄືວ່າ ມານດາຂອງພະໂພທິສັດນີ້ຈະບໍ່ກ່ຽວຂ້ອງກັບກາມະຄຸນໃນບຸລຸດ. ມານດາຂອງພະໂພທິສັດຍ່ອມເປັນຍິງທີ່ບຸລຸດໃດໆ ຊຶ່ງມີຈິດກຳນົດແລ້ວນີ້ຈະລ່ວງເກີນບໍ່ໄດ້. ກໍຂໍ້ນີ້ຄົງຈະພໍເຂົ້າໃຈ ເພາະວ່າເປັນມະເຫສີນີ້ ຜູ້ໃດຈະມາເຮັດຫຍັງນີ້ ມັນກະຖືວ່າບໍ່ແມ່ນເລື່ອງງ່າຍນີ້. ຕໍ່ມານີ້ ກະດ້ວຍຄວາມທີ່ວ່າເປັນມະເຫສີ ຫຼື ເປັນພະເທວີນີ້ ກະແມ່ຂອງພະໂພທິສັດ ຫຼື ມານດາຂອງພະໂພທິສັດຈະປະກອບດ້ວຍກາມະຄຸນຫ້າຢ່າງທີ່ພຽບພ້ອມ ຄືຢາກໄດ້ຫຍັງກະໄດ້ປະມານນັ້ນນະ. ກາມະຄຸນຫ້າ ມີຫຍັງ? ຮູບ ສຽງ ກິ່ນ ລົດ ສຳຜັດ ພວກນີ້ນີ້ໄດ້ຄົບຖ້ວນນະ ຢາກໄດ້ອັນໃດກະໄດ້ວ່າຊັ້ນເຖາະ. ນັ້ນກະຖືວ່າເປັນເລື່ອງທີ່ຄ່ອນຂ້າງຈະເຫຼືອວິໄສຄົນສະໄໝປັດຈຸບັນ, ແຕ່ວ່າເປັນເລື່ອງທຳມະດາຂອງມານດາຂອງພະໂພທິສັດນະ. ແລ້ວກະມານດາຂອງພະໂພທິສັດນີ້ຈະເຫັນ ຈະເບິ່ງລົງໄປແລ້ວສາມາດທີ່ຈະເຫັນພະໂພທິສັດຢູ່ໃນທ້ອງຂອງຕົນເອງນະ ວ່າ ມີລັກສະນະແບບນີ້ ຮ່າງກາຍແບບນີ້ ສີຜິວແບບນີ້ນະ ໜ້າຕາຜິວພັນເປັນແບບນີ້ ໂອ້ ແປກນະ. ແປກສຳລັບຄົນທົ່ວໄປແນ່ນອນ. ທີນີ້ຕໍ່ໄປນີ້ກໍຄື ພະພຸດທະເຈົ້າອົງປັດຈຸບັນນີ້ໄດ້ກ່າວເຖິງພະວິປັດສີພຸດທະເຈົ້າອີກວ່າ ຄົນທຳມະດາທົ່ວໄປເມື່ອເວລາຕັ້ງຄັນນະ ບາງຄົນອາດຈະໃຫ້ກຳເນີດລູກຕອນຕັ້ງຄັນໄດ້ 8 ເດືອນ ໄດ້ 9 ເດືອນ ໄດ້ 10 ເດືອນ ແລ້ວແຕ່ນະ. ແຕ່ວ່າສຳລັບມານດາຂອງພະໂພທິສັດນີ້ ຈະຕັ້ງຄັນພະໂພທິສັດໃຊ້ເວລາ 10 ເດືອນເຕັມ 10 ເດືອນເຕັມ ຈຶ່ງຈະປະສູດພະໂພທິສັດອອກມາ. ເມື່ອຄົບ 10 ເດືອນເຕັມແລ້ວກະປະສູດພະໂພທິສັດອອກມາ. ການປະສູດອອກມານັ້ນກະເປັນເລື່ອງທີ່ເໜືອທຳມະດາ ຄົນສາມັນທົ່ວໆໄປອີກນະ. ນັ້ນກໍຄືວ່າ ບໍ່ເຮັດ ຄົນທຳມະດາທົ່ວໄປນີ້ອາດຈະນັ່ງໃຫ້ກຳເນີດ ນອນໃຫ້ກຳເນີດ ແຕ່ມານດາຂອງພະໂພທິສັດນັ້ນຈະຢືນ ຢືນໃຫ້ກຳເນີດ ແລ້ວພະໂພທິສັດອອກມາກໍບໍ່ໄດ້ສ້າງຄວາມເຈັບປວດລວດຮ້າວອີ່ຫຍັງໃຫ້ແກ່ມານດາເລີຍນະ. ອັນນີ້ຕາມທີ່ພະສູດເພິ່ນກ່າວເອົາໄວ້ໃນພະສູດນະ ຄືບໍ່ໄດ້ສ້າງຄວາມເຈັບປວດລວດຮ້າວໃຫ້ແກ່ມານດາເລີຍ ແລະ ພະອົງເອງກະບໍ່ໄດ້ມີຄວາມເຈັບປວດ ແລະ ກະບໍ່ໄດ້ເປື້ອນເປິອີ່ຫຍັງຕ່າງໆນານາ ຄືຄົນທົ່ວໄປ. ເຮົາຈະເຫັນວ່າຄົນທົ່ວໄປນີ້ ເວລາເກີດອອກມານີ້ ອາດຈະເປື້ອນນ້ຳມູດນ້ຳເລືອດອີ່ຫຍັງຕ່າງໆນານາ ແຕ່ວ່າພະໂພທິສັດບໍ່ໄດ້ເປື້ອນເຊັ່ນນັ້ນ. ແລະ ເມື່ອປະສູດອອກມາແລ້ວນະ ເພິ່ນວ່າຈະມີທານນ້ຳ ຫຼື ສາຍນ້ຳສອງສາຍ ເຂົາເອີ້ນວ່າເປັນທານນ້ຳທິບໄຫຼອອກມານະ. ທານໜຶ່ງຈະເປັນນ້ຳຮ້ອນ ທານໜຶ່ງຈະເປັນນ້ຳເຢັນ ເພື່ອທີ່ຈະມາຊຳລະລ້າງຮ່າງກາຍຂອງພະໂພທິສັດ ແລະກະໃນນັ້ນນີ້ຈະມີເທວະດານະ ເມື່ອພະໂພທິສັດອອກຈາກຄັນຂອງມານດາມາ ຈະມີເທວະດາມາຮັບ ມາຮັບ ພໍມາຮັບແລ້ວ ແລ້ວກະຈັ່ງຄ່ອຍມອບພະໂພທິສັດໃຫ້ແກ່ພະມານດາ. ຫຼັງຈາກນັ້ນພະພຸດທະເຈົ້າອົງປັດຈຸບັນໄດ້ກ່າວຕໍ່ວ່າ ພະໂພທິສັດຜູ້ປະສູດແລ້ວບຶດໜຶ່ງ ຫຼື ສັກພັກໜຶ່ງ ຈະປະທັບຢືນດ້ວຍພະບາດທັງສອງສະໝ່ຳສະເໝີ ປິ່ນໜ້າໄປທາງທິດອຸດອນ ສະເດັດດຳເນີນໄປເຈັດກ້າວ. ເມື່ອໝູ່ເທບພະດາກັ້ງສະເວດຕະສັດ ຫຼື ຄັນຮົ່ມໃຫ້ຕາມສະເດັດຢູ່ນີ້ ພະໂພທິສັດຊົງຫຼຽວແລເບິ່ງທົ່ວທຸກທິດເລີຍ. ຫຼັງຈາກນັ້ນ ພະອົງຊົງເປັ່ງວາຈາອັນອົງອາດອອກມາວ່າ ເຮົາເປັນຍອດຂອງໂລກ, ເຮົາເປັນໃຫຍ່ແຫ່ງໂລກ, ເຮົາເປັນຜູ້ປະເສີດແຫ່ງໂລກ. ຄວາມເກີດຂອງເຮົານີ້ເປັນການເກີດຄັ້ງທີ່ສຸດ ຫຼື ຄັ້ງສຸດທ້າຍ. ບັດນີ້ການເກີດອີກບໍ່ມີ. ຄືໝາຍຄວາມວ່າ ການເກີດຄັ້ງນີ້ນີ້ເປັນການເກີດຄັ້ງສຸດທ້າຍຂອງພະໂພທິສັດນະ ຄືຈະບໍ່ກັບມາວຽນວ່າຍຕາຍເກີດອີກ ເໝືອນດັ່ງຄົນທຳມະດາທົ່ວໆໄປ ຫຼື ຜູ້ທີ່ຍັງບໍ່ໄດ້ເຂົ້າເຖິງສະພາວະຂອງການເປັນພະອະລະຫັນ ຫຼື ສິ້ນກິເລດນະ. ທີນີ້ ຫຼັງຈາກທີ່ພະໂພທິສັດໄດ້ປະກາດດັ່ງນີ້ແລ້ວນີ້ ເທວະດາເຫຼົ່ານັ້ນນີ້ກະໄດ້ນຳພະອົງໄປນະ ເອົາໄປມອບໃຫ້ພະເຈົ້າພັນທຸມາ ຜູ້ຊຶ່ງເປັນບິດານະ ຫຼື ພັນທຸມະນະ ຜູ້ທີ່ເປັນບິດາ. ແລ້ວກະພໍມອບໃຫ້ແລ້ວນີ້ ບິດາຂອງພະອົງກໍຈະໃຫ້ພາມເບິ່ງນິມິດມາທາຍລັກສະນະນະ ມາກວດເບິ່ງລັກສະນະຂອງພະກຸມານວ່າຈະເປັນແບບໃດນະ ຈະເປັນບຸກຄົນທີ່ເປັນວິເສດ ມີຄວາມອົງອາດສາມາດພິເສດກ້າຫານອີ່ຫຍັງປະມານນີ້ນະ. ພາມນັ້ນກໍເລີຍໄດ້ຮັບຄຳເຊີນ ແລ້ວກະມາທຳນາຍນິມິດ ຫຼື ລັກສະນະຂອງພະກຸມານນະ. ຫຼັງຈາກທີ່ທຳນາຍ ຫຼືວ່າເບິ່ງແລ້ວກວດແລ້ວ ກໍໄດ້ທຳນາຍວ່າ ພະກຸມານນີ້ນະ ມີລັກສະນະ ຫຼື ມະຫາປຸລິສະລັກສະນະ 32 ປະການ. ບອກວ່າບຸກຄົນທີ່ມີລັກສະນະ 32 ປະການນີ້ນີ້ ຈະມີຄະຕິສອງຢ່າງ. ໜຶ່ງກໍຄື ຖ້າຄອງເຮືອນນະ ຫຼືວ່າເປັນພະເຈົ້າ ເປັນກະສັດນັ້ນແຫຼະ. ຖ້າຄອງເຮືອນຈະໄດ້ເປັນພະເຈົ້າຈັກກະພັດຜູ້ຊົງທຳ ເປັນພະລາຊາໂດຍທຳ ເປັນໃຫຍ່ໃນແຜ່ນດິນ ມີມະຫາສະໝຸດສີ່ເປັນຂອບເຂດ. ຊຶ່ງໜ້າສົນໃຈຕົວນີ້ນະ ຄືຈັກກະພັດຜູ້ຊົງທຳນີ້ ເພິ່ນໝາຍຄວາມວ່າ ຖ້າເປັນບາງຍຸກບາງສະໄໝນະ ຜູ້ໃດຈະເປັນຈັກກະພັດ ຄືເປັນພະເຈົ້າແຜ່ນດິນທີ່ຍິ່ງໃຫຍ່ນີ້ ຈະຕ້ອງໃຊ້ກຳລັງມະຫາສານນະ ເພື່ອທີ່ຈະຕໍ່ສູ້ປະຫັດປະຫານ ຍາດແຍ່ງເອົາດິນແດນມາ. ແຕ່ວ່າເປັນຈັກກະພັດໂດຍທຳນີ້ ຄືບໍ່ໄດ້ໃຊ້ອາວຸດຍຸດໂທປະກອນນະ ແຕ່ວ່າຈະໃຊ້ຫຼັກທຳມະໃນການປົກຄອງຄົນ ໃນການເອົາດິນແດນມາຂຶ້ນກັບຕົນເອງ ປະມານນີ້ນະ. ດັ່ງນັ້ນເພິ່ນຈຶ່ງວ່າເປັນໃຫຍ່ໃນແຜ່ນດິນ ມີມະຫາສະໝຸດສີ່ເປັນຂອບເຂດນະ ແລະກໍຈະສົມບູນນະ ດ້ວຍແກ້ວເຈັດປະການ. ແກ້ວນີ້ເຈັດປະການນີ້ມີ ໜຶ່ງ ຄື ຈັກແກ້ວ, ຊ້າງແກ້ວ, ມ້າແກ້ວ, ມະນີແກ້ວ, ນາງແກ້ວ, ຄະຫະບໍດີແກ້ວ ແລະ ມີປະລິນາຍົກແກ້ວ ເຫັນບໍ່ນະ. ເຈັດປະການນີ້ຈະເຮັດໃຫ້ພະເຈົ້າຈັກກະພັດ ຫຼື ຜູ້ປົກຄອງອົງນັ້ນໆນີ້ສົມບູນ ເປັນຜູ້ຍິ່ງໃຫຍ່. ທີນີ້ຖ້າບໍ່ຢູ່ຄອງເຮືອນເດ້ ບາດນີ້ຖ້າອອກບວດ ກໍຈະໄດ້ເປັນບຸກຄົນເອກ ຫຼືວ່າຖ້າບໍ່ໄດ້ຄອງເຮືອນ ກໍຈະໄດ້ເປັນພະອະລະຫັນຕະສຳມາສຳພຸດທະເຈົ້ານະ ມີຫຼັງຄາຄືກິເລດອັນເປີດແລ້ວໃນໂລກ ເພິ່ນວ່າຈັ່ງຊັ້ນນະ. ໂອ້ ແຕ່ສຳລັບຜູ້ແປນະ ແລ້ວກໍນຳມາອ່ານນີ້ ຍັງຄົງຄິດວ່າພາມທີ່ມາທຳນາຍລັກສະນະຂອງພະໂພທິສັດນີ້ ຮູ້ໄດ້ແນວໃດວ່າຈະເປັນສາດສະດາເອກນະ? ຄືໝາຍຄວາມວ່າ ໃນນີ້ນີ້ເພິ່ນໃຊ້ວ່າ ຖ້າສະເດັດອອກຜະໜວດເປັນບັນພະຊິດ ຈະໄດ້ເປັນພະອະລະຫັນຕະສຳມາສຳພຸດທະເຈົ້າ ມີຫຼັງຄາຄືກິເລດອັນເປີດແລ້ວໃນໂລກ. ຄືທຳນາຍວ່າຈະໄດ້ເປັນພະອະລະຫັນນະ ອະລະຫັນຕະສຳມາສຳພຸດທະເຈົ້າ ແລະກະເປັນຜູ້ທີ່ທຳລາຍກິເລດ. ດັ່ງນັ້ນສະແດງວ່າພາມຄົນນີ້ນີ້ ຫຼື ຕົນນີ້ນີ້ ຈະຕ້ອງຮູ້ວ່າ ຫຼືວ່າຈະຕ້ອງມີໄອເດຍ ມີຄອນເຊັບຂອງຕົນເອງວ່າ ຄຳວ່າພະອະລະຫັນນີ້ ໝາຍຄວາມວ່າແນວໃດນະ ເປັນຄົນແບບໃດນະ. ເພາະເທົ່າທີ່ເຫັນໃນອົງປັດຈຸບັນນີ້ ຫຼືວ່າໃນພະສູດຕ່າງໆ ໃນພະພຸດທະເຈົ້າອົງປັດຈຸບັນນີ້ ຈະເຫັນວ່າຄົນອິນເດຍສະໄໝນັ້ນ ບາງເທື່ອເຫັນຄົນບໍ່ໃສ່ເສື້ອຜ້າ ໃສ່ເປືອກໄມ້ຊື່ໆນະ ເຂົາກໍເຂົ້າໃຈວ່ານັ້ນຄືພະອະລະຫັນ. ບາງເທື່ອເຫັນຄົນ ຊິວ່າແນວໃດດີ ເຫາະເຫີນເດີນອາກາດໄດ້ ກະຄິດວ່າບຸກຄົນນັ້ນເປັນພະອະລະຫັນ. ດັ່ງນັ້ນໃນນີ້ນີ້ ບໍ່ຮູ້ວ່າພາມຄົນນີ້ນີ້ເຂົ້າໃຈຄຳວ່າພະອະລະຫັນວ່າແນວໃດ ແລ້ວກໍແຖມຍັງບອກວ່າ ເປັນພະອະລະຫັນຕະສຳມາສຳພຸດທະເຈົ້າ. ຄືຖ້າໃຊ້ຄຳວ່າອະລະຫັນຕະສຳມາສຳພຸດທະເຈົ້າ ຄືເປັນຜູ້ທີ່ຕັດສະຮູ້ໂດຍພະອົງເອງນະ ເປັນຜູ້ທີ່ຕັດສະຮູ້ໂດຍພະອົງເອງ ແລ້ວກະມີຫຼັງຄາຄືກິເລດອັນເປີດແລ້ວ ຄືໝາຍຄວາມວ່າທຳລາຍກິເລດແລ້ວນະ ກະບໍ່ຮູ້ວ່າເປັນກິເລດປະເພດໃດໃນຄວາມຄິດຂອງພາມນະ ແຕ່ວ່າໃນທາງພຸດທະສາສະໜານີ້ມັນເປັນແບບນີ້ນະ. ເອົາລະ ມາເວົ້າຕໍ່ນະ ນີ້ພະພຸດທະເຈົ້າອົງປັດຈຸບັນກໍໄດ້ກ່າວເຖິງ ພະພຸດທະເຈົ້າວິປັດສີ ຫຼືວ່າໄດ້ພາມຄົນນີ້ນີ້ ໄດ້ບອກລັກສະນະ 32 ປະການ ຫຼືພາມຄົນນີ້ໄດ້ບອກມະຫາປຸລິສະລັກສະນະ 32 ປະການຂອງພະໂພທິສັດເອົາໄວ້. ແຕ່ວ່າໃນທີ່ນີ້ ຜູ້ແປຈະບໍ່ນຳມາເວົ້າສູ່ຟັງ ເພາະວ່າມັນຍາວນະ. ຖ້າໃຜຢາກຮູ້ວ່າມີອັນໃດແດ່ນະ ກະສາມາດທີ່ຈະໄປອ່ານໃນມະຫາປະທານະສູດໄດ້ນະ ຫຼືວ່າຈະມາເອົາປຶ້ມທີ່ຜູ້ເວົ້າເຮັດອອກມາເປັນວາລະສານຢູ່ວັດກໍໄດ້ເຊັ່ນດຽວກັນເນາະ ແລ້ວກໍນຳໄປອ່ານເອງ. ເອົາລະ ທີນີ້ເມື່ອທຳນາຍມະຫາປຸລິສະລັກສະນະແລ້ວ ກໍໄດ້ຕັ້ງຊື່ຂອງພະກຸມານວ່າ ຊື່ວ່າວິປັດສີ. ທີນີ້ພໍທຳນາຍລັກສະນະແລ້ວນະ ພະບິດານະ ກໍມີຄວາມວິຕົກກັງວົນຢູ່ວ່າ ເອ ລູກເຮົານີ້ມີສອງລັກສະນະ ຄື ໜຶ່ງ ຖ້າຢູ່ຄອງເຮືອນຈະໄດ້ເປັນພະເຈົ້າຈັກກະພັດຜູ້ຊົງທຳ ນັ້ນໝາຍຄວາມວ່າຈະເປັນປະໂຫຍດຕໍ່ອານາຈັກຂອງພະອົງຢ່າງມະຫາສານນະ ຈະເຮັດໃຫ້ອານາຈັກນີ້ຍິ່ງໃຫຍ່ ຈະເປັນກຽດຕິຄຸນແກ່ວົງຕະກູນ. ແຕ່ໃນທາງຕົງກັນຂ້າມນີ້ ຖ້າໃນຂະນະດຽວກັນນີ້ກະອາດຈະໄດ້ອອກບວດເປັນບັນພະຊິດ. ທີນີ້ຖ້າບວດເປັນບັນພະຊິດແລ້ວ ກະໂອກາດທີ່ຈະໄດ້ມາເປັນຜູ້ປົກຄອງ ເປັນພະເຈົ້າຈັກກະພັດນີ້ກະບໍ່ມີນະ. ດັ່ງນັ້ນ ພະບິດາຂອງພະໂພທິສັດຈຶ່ງທະນຸຖະໜອມເຊັ່ນໃຫ້ຕັ້ງນາງສະໜົມ ຕັ້ງຄົນດູແລ ໂອ້ ເປັນພິເສດເລີຍ ເຊັ່ນຄົນດູແລເສື້ອຜ້າອາຫານຄົນໜຶ່ງ ຄົນໃຫ້ນ້ຳໃຫ້ນົມອີກຄົນໜຶ່ງນະ. ແລ້ວກະນອກຈາກຈະຕັ້ງໄວ້ແບບນີ້ແລ້ວນີ້ ຍັງ ເວລາຊິໄປໃສນີ້ ຍັງມີຄົນກັ້ງນະ ກົດ ຫຼືເພິ່ນເອີ້ນວ່າເປັນສະເວດຕະສັດໃຫ້ ຄືໝາຍຄວາມວ່າບໍ່ໃຫ້ຮ້ອນ ບໍ່ໃຫ້ໜາວ ບໍ່ໃຫ້ອີ່ຫຍັງມາແຕະຕ້ອງເລີຍ ທະນຸຖະໜອມ ໂອ້ ດີຫຼາຍນະ. ເປັນລູກຂອງພະລາຊານີ້ຖືວ່າສະໜຸກສຸກສະບາຍເລີຍນະ. ເຊັ່ນເພິ່ນກ່າວເອົາໄວ້ໃນນີ້ວ່າ ເມື່ອພະກຸມານປະສູດແລ້ວ ທັງຈະມີຄົນມາກັ້ງສະເວດຕະສັດໃຫ້ທັງກາງເວັນ ແລະ ກາງຄືນນະ ເພື່ອຫວັງວ່າໜາວຮ້ອນ ຫຍ້າລະອອງ ຫຼື ນ້ຳຄ້າງນະ ຢ່າໄດ້ມາຕ້ອງພະອົງເລີຍ. ກໍຖືວ່າ ໂອ້ ສະບາຍສຸດໆໄປເລີຍເນາະ ນະ. ຕໍ່ມາພະເຈົ້າອົງປັດຈຸບັນໄດ້ກ່າວເຖິງລັກສະນະຂອງສຽງນະ ຂອງພະວິປັດສີພຸດທະເຈົ້າເອົາໄວ້ວ່າ ເປັນຄົນທີ່ມີພະສຸລະສຽງກົມກ້ຽງ ມ່ວນອ່ອນຫວານ ແລະ ເປັນທີ່ຕັ້ງແຫ່ງຄວາມຮັກນະ ຄືເພິ່ນປຽບສຽງຂອງພະວິປັດສີພຸດທະເຈົ້ານີ້ສະເໝືອນກັບສຽງຂອງນົກກໍລະເວກ ປຽບສະເໝືອນສຽງຂອງນົກກໍລະເວກທີ່ຮ້ອງ. ກໍບໍ່ຮູ້ວ່າໃຜເຄີຍໄດ້ຍິນສຽງນົກກໍລະເວກຫຼືບໍ່ນະ. ຄັນຖ້າໄດ້ຍິນສຽງນົກກໍລະເວກກໍຈະພໍຈິນຕະນາການອອກນະ ວ່າສຽງຂອງພະພຸດທະເຈົ້າວິປັດສີນີ້ເປັນແນວໃດນະ. ແລ້ວກະນອກຈາກຈະດູແລດີນະ ດູແລເທກແຄເບິ່ງແຍງດີແລ້ວ ຮູ້ສຶກວ່າພະບິດານີ້ຈະ ພະຍາຍາມຝຶກພະກຸມານຕັ້ງແຕ່ສະໄໝນ້ອຍໆ ເຊັ່ນ ເວລາຂຶ້ນທ້ອງພະໂລງ ເວລາຕັດສິນຄະດີ ກໍຈະອຸ້ມພະລາຊະກຸມານໄວ້ເທິງຕັກ ແລ້ວກະຕັດສິນຄະດີ ຫຼື ພິພາກສາຄົນທີ່ກະທຳຜິດໄປນຳນະ. ດັ່ງນັ້ນກະພະກຸມານນີ້ກະໝາຍຄວາມວ່າ ຄັນເຫັນພໍ່ເຮັດແບບນີ້ກະຈະໄດ້ເອົາເປັນແບບຢ່າງ ຄືສອນໄປໃນຕົວເລີຍວ່າຊັ້ນເຖາະ. ທີນີ້ເມື່ອໃຫຍ່ຂຶ້ນມາອີກໄລຍະໜຶ່ງນະ ພະບິດານີ້ກະໄດ້ຂຸດ ເຂົາເອີ້ນວ່າເປັນສະໂບກຂະລະນີ ຖ້າເປັນບ້ານເຮົາກະບໍ່ແມ່ນຂຸດສະໂບກຂະລະນີ ຄືນີ້ໄດ້ສ້າງຜາສາດນະ ສ້າງຜາສາດສາມລະດູໃຫ້ເຈົ້າຊາຍນະ ຫຼັງໜຶ່ງໄວ້ສຳລັບຢູ່ໃນຊ່ວງລະດູຝົນ, ຫຼັງໜຶ່ງສຳລັບປະທັບຢູ່ໃນລະດູໜາວ, ອີກຫຼັງໜຶ່ງສຳລັບປະທັບໃນລະດູຮ້ອນ. ໂອ້ ລະດູນີ້ໄປຢູ່ຫຼັງນີ້, ລະດູນີ້ໄປຢູ່ຫຼັງນີ້, ລະດູນີ້ໄປຢູ່ອີກຫຼັງນີ້. ດັ່ງນັ້ນກະບໍ່ຕ້ອງຄິດເຖິງຄວາມລຳບາກເລີຍ, ມີແຕ່ຄວາມສະບາຍໆ ບໍ່ມີຄວາມລຳບາກ. ແຕ່ວ່າພາຍໃຕ້ຄວາມສະບາຍນີ້ ກະມີຄວາມ ຊິເອີ້ນວ່າຈັ່ງໃດດີນະ ຄືພາຍໃຕ້ຄວາມກັງວົນ ແລະ ກໍພະຍາຍາມປົນເປີໃຫ້ໄປອີກທາງໜຶ່ງນີ້ ມັນພັດວ່າກັບໄປອີກທາງໜຶ່ງ ເຊັ່ນ ເມື່ອໃຫຍ່ຂຶ້ນມາໃນຊ່ວງໜຶ່ງນະ ພະກຸມານນີ້ເກີດມີຄວາມຄິດທີ່ຈະອອກນອກພະລາຊະວັງ ເພື່ອທີ່ຈະໄປເຫັນໂລກພາຍນອກ. ດັ່ງນັ້ນ ພະກຸມານຈຶ່ງເອີ້ນຄົນຂັບລົດ ຫຼື ຂັບກວຽນ ຊຶ່ງພາສາສະໄໝນັ້ນເຂົາເອີ້ນວ່າເປັນນາຍສາລະຖີນະ ຄືຄົນຂັບລົດ ຫຼື ຄົນຂັບກວຽນ. ເອີ້ນນາຍສາລະຖີມາ ແລ້ວກໍບອກນາຍສາລະຖີວ່າ ເຈົ້າຈົ່ງໄປກຽມກວຽນຄັນດີໆນະ ອອກມາໃຫ້ເຮົາ ເພາະວ່າເຮົານີ້ຈະອອກໄປສະເດັດປະພາດສວນນະ ໄປເບິ່ງສວນ ໄປຊົມສວນ ໄປເບິ່ງໂລກພາຍນອກ. ສະນັ້ນເມື່ອນາຍສາລະຖີໄດ້ຍິນພະກຸມານສັ່ງແນວນັ້ນ ກໍເລີຍໄປກຽມກວຽນມາ. ພໍກຽມມາຮຽບຮ້ອຍແລ້ວກໍມາຂາບທູນກັບພະກຸມານວ່າ ຂ້າແຕ່ພະກຸມານ ດຽວນີ້ກວຽນທີ່ຮັບສັ່ງໃຫ້ຂ້າພະອົງກຽມນີ້ຮຽບຮ້ອຍແລ້ວ, ດັ່ງນັ້ນເຊີນສະເດັດປະທັບໄດ້ເລີຍນະ. ພະກຸມານກະສະເດັດຂຶ້ນປະທັບນັ່ງກວຽນ ແລ້ວກະນາຍສາລະຖີກະພາຂັບອອກໄປຊົມສວນອຸທະຍານນະ. ໃນການຊົມສວນອຸທະຍານຄັ້ງທຳອິດນີ້ ພະກຸມານໄດ້ເຫັນສິ່ງທີ່ແປກຕາແປກໃຈ ຊຶ່ງບໍ່ເຄີຍເຫັນມາກ່ອນ, ເພາະວ່າແຕ່ກີ້ນີ້ຕົນເອງຢູ່ໃນພະລາຊະວັງເນາະ, ຢູ່ໃນຜາສາດ ຮ້ອນຢູ່ຫຼັງນີ້ ໜາວຢູ່ຫຼັງນີ້ ຝົນຢູ່ຫຼັງນີ້ນະ, ມັນບໍ່ເຄີຍເຫັນໂລກພາຍນອກເລີຍ. ນີ້ພໍອອກໄປໂລກພາຍນອກປຸບນີ້ ບັງເອີນໄປເຫັນຄົນແກ່ນະ, ໄປເຫັນຄົນແກ່ ຊຶ່ງໃນໜັງສືນີ້ເພິ່ນບັນຍາຍຄວາມແກ່ເອົາໄວ້ແບບນີ້ວ່າ ຊີ້ໂຄງຄົດ ຫຼືວ່າກະດູກຂ້າງນີ້ຄົດນະ ເໝືອນກອນນະ ຫຼັງງໍ ຈັບໄມ້ຄ້ອນເທົ້າ ຍ່າງງົກໆເງິນໆນະ ກະສັດກະສ່າຍ ໝົດຄວາມໜຸ່ມແໜ້ນ. ດັ່ງນັ້ນເມື່ອເຈົ້າຊາຍເຫັນປຸບ ຈຶ່ງແປກໃຈປັບເລີຍວ່າ ໂອ້ ອັນນີ້ແມ່ນຫຍັງນະ? ອັນນີ້ແມ່ນຫຍັງ? ອັນນີ້ແມ່ນໃຜ? ເມື່ອແປກໃຈແລ້ວກໍເລີຍຖາມຄົນຂັບລົດມາວ່າ ນາຍສາລະຖີນະ ຊາຍຜູ້ນີ້ນີ້ຖືກໃຜເຮັດຫຍັງໃຫ້ ເພາະວ່າຄົນປົກກະຕິຄົງຈະບໍ່ຍ່າງແບບນັ້ນ ຄັນຜູ້ໃດຍ່າງແບບນັ້ນນີ້ ເພາະພະອົງບໍ່ເຄີຍເຫັນຄົນແກ່ເນາະ. ນັ້ນເມື່ອເຫັນຄົນຍ່າງແບບນັ້ນນີ້ ກໍເລີຍຄິດວ່າບຸກຄົນນັ້ນຖືກຄົນອື່ນທຳຮ້າຍຮ່າງກາຍ ດັ່ງນັ້ນຈຶ່ງເຮັດໃຫ້ງົກໆເງິນໆ ກະດູກຂ້າງງໍ ຫຼັງງໍ ປະມານນີ້. ດັ່ງນັ້ນຈຶ່ງໄດ້ຖາມຄົນຂັບລົດມ້າວ່າ ເອີ ຊາຍຜູ້ນີ້ຖືກໃຜເຮັດຫຍັງໃຫ້ ຫຼື ຜູ້ໃດເຮັດຫຍັງໃຫ້ຊາຍຜູ້ນີ້ ລາວຈຶ່ງມີລັກສະນະເປັນເຊັ່ນນັ້ນ? ແລ້ວຄົນຂັບລົດມ້າກໍເລີຍຕອບເຈົ້າຊາຍໄປວ່າ ຂໍເດຊະ ວ່າຊັ້ນ ນີ້ແຫຼະເອີ້ນວ່າຄົນຊະລາ ຫຼືວ່າຄົນແກ່. ເຮັດໃຫ້ ນີ້ເຈົ້າຊາຍກໍເລີຍຖາມຄົນຂັບລົດມ້າວ່າ ນີ້ຫຼືເອີ້ນວ່າຄົນຊະລາ? ຄົນຂັບລົດມ້າກໍວ່າ ຂໍເດຊະ ນີ້ແຫຼະເອີ້ນວ່າຄົນຊະລາ. ດຽວນີ້ເຂົາຈັກເພິ່ງມີຊີວິດຢູ່ໄດ້ບໍ່ດົນ. ແຖມຍັງບອກວ່າ ຄ້າຍໆກັບອາຍຸຊິສັ້ນ ຊິໄປມື້ໃດກໍບໍ່ຮູ້ນະ ແຕ່ວ່າທີ່ຮູ້ກໍຄືໃກ້ແລ້ວວ່າຊັ້ນເຖາະ. ສະນັ້ນ ເຈົ້າຊາຍຈຶ່ງຖາມຄົນຂັບລົດມ້າວ່າ ນາຍສາລະຖີ ວ່າຊັ້ນ ຕົວເຮົານີ້ ເຖິງຕົວເຮົານີ້ກໍຈະຕ້ອງມີຄວາມແກ່ເປັນທຳມະດາ ບໍ່ລ່ວງພົ້ນຄວາມແກ່ໄປໄດ້ບໍ່? ນາຍສາລະຖີກໍເລີຍຕອບວ່າ ຂໍເດຊະ ພະອົງ ແລະ ຂ້າພະອົງ ຂ້າພະພຸດທະເຈົ້າ ລ້ວນແຕ່ຈະຕ້ອງມີຄວາມແກ່ເປັນທຳມະດາ ບໍ່ລ່ວງພົ້ນຄວາມແກ່ໄປໄດ້. ແລະ ເຈົ້າຊາຍຈຶ່ງເວົ້າວ່າ ນາຍສາລະຖີຜູ້ສະຫາຍນະ ຖ້າເຊັ່ນນັ້ນ ມື້ນີ້ພໍສ່ຳນີ້ ພໍສ່ຳນີ້ ບໍ່ຢາກໄປອີກຕໍ່ລະ ພາເຮົາກັບໄປພະລາຊະວັງ ເຂົ້າໄປໃນເມືອງ. ນາຍສາລະຖີກໍເລີຍພາເຂົ້າໄປໃນເມືອງ. ພໍເຂົ້າໄປຮອດໃນເມືອງແລ້ວກະບໍ່ໄດ້ຢູ່ເສີຍໆນະ ບໍ່ໄດ້ໄປມ່ວນຊື່ນ ຫຼື ອີ່ຫຍັງ ແຕ່ວ່າໃນທາງກົງກັນຂ້າມ ກັບເອົາສິ່ງທີ່ຕົນເອງເຫັນນະ ຕອນທີ່ໄປປະພາດອຸທິຍານນີ້ ກັບມາຄົບຄິດ ແລະກະເສົ້າສະຫຼົດໃຈປະມານນີ້ນະ ເສົ້າສະຫຼົດໃຈ. ດັ່ງນັ້ນເມື່ອເກີດອາການແບບນັ້ນນີ້ ຜູ້ທີ່ເປັນພໍ່ນະ ກໍຄືພະເຈົ້າພັນທຸມານີ້ ຈຶ່ງໄດ້ເອີ້ນຄົນຂັບລົດມ້າມາຖາມວ່າ ຕອນທີ່ພາເຈົ້າຊາຍອອກໄປປະພາດອຸທິຍານນີ້ເປັນແນວໃດ? ນີ້ ຄົນຂັບລົດມ້າກໍເລີຍຕອບວ່າ ເຈົ້າຊາຍນີ້ໃຫ້ເອົາລົດມ້າທີ່ດີໆນະ ພາພະອົງອອກໄປປະພາດອຸທິຍານ. ພໍອອກໄປປະພາດອຸທິຍານນີ້ ເຈົ້າຊາຍໄດ້ທອດພະເນດເຫັນຄົນຊະລານະ ແລ້ວກໍໄດ້ຖາມວ່າ ອັນນີ້ແມ່ນໃຜ ຜູ້ໃດເຮັດຫຍັງໃຫ້ນະ ເປັນຫຍັງລາວຈຶ່ງເປັນດັ່ງນີ້ນະ? ຂ້າພະອົງກໍເລີຍໄດ້ຕອບເຈົ້າຊາຍໄປແບບນີ້ແບບນີ້ນະ. ອັນນີ້ຄືພະຍາຍາມທີ່ຈະເວົ້າໃຫ້ມັນຫຍໍ້ນະ ບໍ່ຢາກເວົ້າໃຫ້ມັນຍາວເກີນໄປນະ. ຫຼັງຈາກທີ່ບອກໃຫ້ນາຍສາລະຖີພາກັບເຂົ້າໄປໃນພະລາຊະວັງແລ້ວນະ ຫຼັງຈາກທີ່ເຈົ້າຊາຍມາຄົບຄິດ ແລ້ວກະຮູ້ສຶກເສົ້າສະຫຼົດໃຈແລ້ວ ກໍເລີຍໄດ້ກ່າວອອກມາວ່າ ຜູ້ຈະເລີນທັງຫຼາຍນະ ໄດ້ຍິນວ່າຂຶ້ນຊື່ວ່າຄວາມເກີດເປັນຂອງໜ້າກຽດ. ຄິດວ່າຕອນນີ້ນີ້ເປັນໃຈຄວາມທີ່ສຳຄັນທີ່ເຮົາຄວນທີ່ຈະນຳມາຄົບຄິດ ນຳມາພິຈາລະນາເລື້ອຍໆນະ. ຄືເຈົ້າຊາຍນີ້ຄິດວ່າ ຜູ້ຈະເລີນທັງຫຼາຍ ໄດ້ຍິນວ່າຂຶ້ນຊື່ວ່າຄວາມເກີດເປັນຂອງໜ້າລັງກຽດ, ຍ້ອນທຳມະດາວ່າ ເມື່ອຄວາມເກີດມີຢູ່, ຄວາມແກ່ຈັກປາກົດ. ແກ່ຜູ້ທີ່ເກີດມາແລ້ວ. ເອົາງ່າຍໆ ຄືວ່າຖ້າບໍ່ມີຄວາມເກີດ ເຮົາກໍຈະບໍ່ມີຄວາມແກ່. ເພາະຄວາມແກ່ນີ້ມາຈາກການເກີດນັ້ນເອງ. ດັ່ງນັ້ນ ການເກີດນີ້ຈຶ່ງເປັນສິ່ງທີ່ໜ້າລັງກຽດນະ ສຳລັບເຈົ້າຊາຍ. ທີນີ້ ຄົນຂັບລົດມ້ານີ້ກໍໄດ້ເວົ້າໃຫ້ຟັງວ່າ ເຈົ້າຊາຍນີ້ເຫັນແບບນີ້ ຖາມແບບນີ້ ແລ້ວກະມີຄວາມຄິດແບບນີ້ ແລ້ວກະເວົ້າແບບນີ້ອອກມາ. ທີນີ້ພໍມາສັກພັກໜຶ່ງນະ ກໍບໍ່ຮູ້ວ່າດົນ. ທີນີ້ພໍພະເຈົ້າປະທຸມມາໄດ້ຍິນແບບນີ້ ກໍເລີຍມາຄິດວ່າ ໂອ້ ລູກເຮົານີ້ ໄດ້ໄປເຫັນແບບນີ້ນີ້ ຢ້ານວ່າຈະມີອີ່ຫຍັງມາກະທົບກະເທືອນຈິດໃຈ ແລ້ວກໍຈະເຮັດໃຫ້ຄິດທີ່ຈະຢາກອອກບວດ ກໍເລີຍເພີ່ມການບຳເລີປົນເປີ້ດ້ວຍກາມະຄຸນຫ້າຂຶ້ນມາອີກນະ. ແຕ່ວ່າກະເອົາບໍ່ຢູ່ອີກນະ ເຈົ້າຊາຍຢູ່ມາມື້ໜຶ່ງ ເຈົ້າຊາຍກະຢາກອອກໄປທອດພະເນດອຸທະຍານອີກ ຢາກອອກໄປທ່ຽວຂ້າງນອກອີກ ກໍເລີຍບອກໃຫ້ຄົນຂັບລົດມ້າວ່າ ໄປກຽມກວຽນມາ ເຮົາຈະອອກໄປປະພາດອຸທະຍານ ອອກໄປທາງນອກອີກ. ຄົນຂັບລົດມ້າກະກຽມນະ ພໍກຽມແລ້ວ ແລ້ວກະມາຂາບທູນໃຫ້ເຈົ້າຊາຍໄດ້ຮູ້ ແລ້ວກະສະເດັດອອກໄປປະພາດອຸທະຍານ. ການອອກໄປຄັ້ງນີ້ ພະວິປັດສີກຸມມານນີ້ໄດ້ທອດພະເນດເຫັນຄົນເຈັບນະ ຊຶ່ງກຳລັງລຳບາກ ເປັນໄຂ້ນອນຈົມໃນມູດໃນກຣີດ ຄືໃນ ເວົ້າເປັນພາສາບ້ານເຮົາງ່າຍໆ ກໍຄືນອນຈົມກອງຂີ້ກອງຍ່ຽວນັ້ນແຫຼະນະ. ເວລາຊິກິນກໍຕ້ອງອາໄສຄົນອື່ນນະ ພະຍຸງໃຫ້ລຸກ ຜູ້ອື່ນຕ້ອງຊ່ອຍໃຫ້ກິນ ຕ້ອງ ເວົ້າງ່າຍໆ ຄືຕ້ອງມາປ້ອນເຂົ້າປ້ອນນ້ຳນະ. ດັ່ງນັ້ນ ເມື່ອເຫັນແລ້ວກະເກີດຄວາມແປກໃຈ ຈຶ່ງໄດ້ຖາມນະ ຄົນຂັບລົດມ້າອີກວ່າ ນາຍສາລະຖີຜູ້ສະຫາຍນະ ຊາຍຜູ້ນີ້ຖືກໃຜເຮັດຫຍັງໃຫ້ ຫຼື ຜູ້ໃດເຮັດຫຍັງໃຫ້ ຊາຍຜູ້ນີ້ຕາທັງສອງຂອງເຂົາກໍບໍ່ເໝືອນຂອງຄົນອື່ນໆ ຫົວຂອງເຂົາກໍບໍ່ເໝືອນຫົວຂອງຄົນອື່ນໆ. ແລ້ວຄົນຂັບລົດມ້າກໍເລີຍຂາບທູນວ່າ ຂໍເດຊະ ນີ້ແຫຼະເອີ້ນວ່າຄົນເຈັບ. ເຈົ້າຊາຍກໍເລີຍຖາມອີກວ່າ ນາຍສາລະຖີຜູ້ສະຫາຍ ນີ້ຫຼືເອີ້ນວ່າຄົນເຈັບ? ແລ້ວຄົນຂັບລົດມ້າກໍເລີຍບອກວ່າ ຂໍເດຊະ ນີ້ແຫຼະເອີ້ນວ່າຄົນເຈັບ. ສະໃດໜໍຈະເພິ່ງຫາຍຈາກຄວາມເຈັບນັ້ນໄດ້? ຄືເຈົ້າຊາຍນີ້ພໍເຫັນຄວາມເຈັບແລ້ວກໍເກີດຄວາມສົງໄສ ແລ້ວກໍຖາມ ພໍຖາມກໍໄດ້ຮູ້ວ່າ ນີ້ຄືຄົນເຈັບ. ຂໍເດຊະ ວ່າຊັ້ນ ນີ້ແຫຼະເອີ້ນວ່າຄວາມເຈັບ. ສະໃດໜໍເຂົາຈະເພິ່ງຫາຍຈາກຄວາມເຈັບນັ້ນໄດ້? ຄືຄ້າຍໆກັບທຳນອງບອກວ່າ ເນຍ ຄົນເຈັບເປັນແບບນີ້ນະ ບໍ່ມີຜູ້ໃດພົ້ນຈາກຄວາມເຈັບໄປໄດ້ນະ. ນັ້ນ ເຈົ້າຊາຍຈຶ່ງເວົ້ານຳຄົນຂັບລົດມ້າວ່າ ນາຍສາລະຖີຜູ້ສະຫາຍ ແມ້ໂຕເຮົາກໍຈະຕ້ອງມີຄວາມເຈັບ. ຄືເຈົ້າຊາຍຖາມຄົນຂັບລົດມ້າວ່າ ນາຍສາລະຖີຜູ້ສະຫາຍ ແມ້ໂຕເຮົາກໍຈະຕ້ອງມີຄວາມເຈັບເປັນທຳມະດາ ບໍ່ລ່ວງພົ້ນຄວາມເຈັບໄປໄດ້ ແມ່ນບໍ່? ຖາມຄົນຂັບລົດມ້າ. ຄົນຂັບລົດມ້າກໍເລີຍຕອບວ່າ ຂໍເດຊະ ພະອົງ ແລະ ຂ້າພະພຸດທະເຈົ້າລ້ວນຈະຕ້ອງມີຄວາມເຈັບເປັນທຳມະດາ ບໍ່ລ່ວງພົ້ນຄວາມເຈັບໄປໄດ້. ເຈົ້າຊາຍຈຶ່ງເວົ້າວ່າ ນາຍສາລະຖີຜູ້ສະຫາຍ ຖ້າເຊັ່ນນັ້ນມື້ນີ້ພໍແລ້ວສຳລັບການມາປະພາດອຸທະຍານແຫ່ງນີ້ນະ ຫຼືວ່າສະຖານທີ່ນີ້ນະ ຈົ່ງພາເຮົາກັບໄປ ໃນເມືອງຊະນະ ພໍມາເຫັນຄົນເຈັບແລ້ວກໍເກີດຄວາມບໍ່ສະບາຍໃຈ ພໍບໍ່ສະບາຍໃຈກໍເລີຍບອກໃຫ້ພາກັບໄປໃນເມືອງ. ພໍກັບໄປຮອດເມືອງອີກ ບາດນີ້ກະໄປນັ່ງຄຸ້ນຄິດອີກນະ. ຫຼັງຈາກນັ່ງຄຸ້ນຄິດແລ້ວກໍເລີຍໄດ້ເວົ້າອອກມາວ່າ ຜູ້ຈະເລີນທັງຫຼາຍ ໄດ້ຍິນວ່າຂຶ້ນຊື່ວ່າຄວາມເກີດເປັນຂອງໜ້າກຽດ. ຍ້ອນທຳມະດາວ່າເມື່ອຄວາມເກີດມີຢູ່ ຄວາມແກ່ຈັກປາກົດ, ຄວາມເຈັບຈັກປາກົດແກ່ຜູ້ທີ່ເກີດມາແລ້ວ. ຄືເມື່ອກີ້ນີ້ ຄົນທຳອິດນີ້ຄືໄປເຫັນຄົນແກ່ນະ ແລ້ວພະອົງກໍບອກວ່າ ຍ້ອນຄວາມແກ່ນີ້ເກີດມາຈາກການເກີດ, ເມື່ອມີການເກີດກໍມີການແກ່. ທີນີ້ຫຍັບຂຶ້ນມາ ເມື່ອມີແກ່ແລ້ວກະມີເຈັບນະ, ເມື່ອມີແກ່ແລ້ວກະມີເຈັບ. ດັ່ງນັ້ນ ການເກີດນີ້ບໍ່ໄດ້ນຳມາຊຶ່ງຢ່າງດຽວ ຄືຄວາມແກ່ຢ່າງດຽວ, ແຕ່ນຳມາຊຶ່ງຄວາມເຈັບເຊັ່ນດຽວກັນ. ນັ້ນການເກີດນີ້ຈຶ່ງຖືວ່າເປັນຂອງທີ່ໜ້າລັງກຽດອີກນະ, ເປັນຂອງທີ່ໜ້າລັງກຽດອີກ ແລ້ວກໍຄິດວ່າຍິ່ງໜ້າລັງກຽດຂຶ້ນມາອີກນະ. ນີ້ເພາະວ່າວັນນີ້ແລ້ວກະ ພະເຈົ້າພັນທຸມານີ້ໄດ້ສັ່ງນາຍສາລະຖີມາຖາມວ່າ ເອີ ມື້ນີ້ພາເຈົ້າຊາຍອອກໄປປະພາດອຸທະຍານນີ້ເປັນແນວໃດ? ມີຄວາມຮູ້ສຶກແນວໃດ? ເພິ່ນເຫັນອີ່ຫຍັງ? ເພິ່ນເວົ້າແນວໃດ? ຄົນຂັບລົດມາກໍເລີຍຂາບທູນໃຫ້ກັບພະເຈົ້າພັນທຸມາວ່າ ເຈົ້າຊາຍອອກໄປປະພາດອຸທະຍານໃນຄັ້ງນີ້ນີ້ ໄປເຫັນອັນນີ້ ອັນນີ້ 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 ນີ້ ແລ້ວກະໄດ້ເວົ້າແບບນີ້ ແບບນີ້ນະ ມາລາຍງານໃຫ້ພະເຈົ້າພັນທຸມາຟັງ. ຫຼັງຈາກພະເຈົ້າພັນທຸມາໄດ້ຟັງແບບນັ້ນ ກໍເລີຍຄິດກັງວົນອີກວ່າ ໂອ້ ລູກເຮົານີ້ຊິໄດ້ອອກບວດອີກ ກໍເລີຍບໍ່ຢາກໃຫ້ລູກບວດ ຈຶ່ງເພີ່ມນະ ປົນເປື້ອນດ້ວຍກາມະຄຸນເພີ່ມຂຶ້ນອີກ ແຕ່ກະຍັງເອົາບໍ່ຢູ່ອີກນະ ເພາະມີມື້ໜຶ່ງນະ ເຈົ້າຊາຍນີ້ກະຍັງບອກໃຫ້ຄົນຂັບລົດມ້ານີ້ພາອອກໄປປະພາດອຸທະຍານອີກ. ຄົນຂັບລົດມ້າກໍຂະຫຍັນອີກ ກໍໄປກຽມລົດມ້າມາ ແລ້ວກໍພາເຈົ້າຊາຍອອກໄປນະ. ພໍໄປຮອດອຸທະຍານບາດນີ້ ເຈົ້າຊາຍໄປເຫັນຂະບວນນະ ຂະບວນຂອງມະຫາຊົນ ກຳລັງປະຊຸມກັນ ແລ້ວກະມີວໍນະ ເຮັດດ້ວຍຜ້າສີຕ່າງໆ. ນັ້ນຖືວ່າເປັນເລື່ອງແປກ ເພາະບໍ່ເຄີຍເຫັນຢູ່ໃນພະລາຊະວັງໃນຜາສາດມາກ່ອນ. ເມື່ອເຫັນແບບນີ້ກໍເລີຍແປກໃຈ ພໍແປກໃຈຈຶ່ງຖາມນາຍສາລະຖີວ່າ ນາຍສາລະຖີຜູ້ສະຫາຍ ໝູ່ມະຫາຊົນປະຊຸມກັນຫຍັງ ຫຼືວ່າເຮັດຫຍັງ? ນາຍສາລະຖີກໍເລີຍຕອບວ່າ ຂໍເດຊະ ວ່າຊັ້ນ ນີ້ແຫຼະເອີ້ນວ່າຄົນຕາຍ. ພະວິປັດສີລາຊະກຸມານຮັບສັ່ງວ່າ ນາຍສາລະຖີ ຖ້າເຊັ່ນນັ້ນ ຈົ່ງຂັບລົດໄປຄົນຕາຍນັ້ນ ຄືບອກໃຫ້ຂັບລົດເຂົ້າໄປຫາຄົນຕາຍ ໄປໃກ້ໆຄົນຕາຍນະ. ແລ້ວກະນາຍສາລະຖີກໍໄດ້ຂັບລົດເຂົ້າໄປ ຂັບລົດມ້າເຂົ້າໄປນະ ໄປທາງຄົນຕາຍນັ້ນ. ດັ່ງນັ້ນພະວິປັດສີກຸມານຈຶ່ງໄດ້ທອດພະເນດເຫັນຄົນຕາຍດ້ວຍພະອົງເອງ. ພໍທອດພະເນດເຫັນຄົນຕາຍແລ້ວ ບາດນີ້ຈຶ່ງຖາມນາຍສາລະຖີຢ້ຳວ່າ ສາລະຖີຜູ້ສະຫາຍ ນີ້ບໍ ຫຼືວ່ານີ້ຫຼືເອີ້ນວ່າຄົນຕາຍ? ນາຍສາລະຖີຈຶ່ງຂາບທູນວ່າ ຂໍເດຊະ ນີ້ແຫຼະເອີ້ນວ່າຄົນຕາຍ. ບາດນີ້ມານດາ ຫຼືບິດາສາຍໂລຫິດອື່ນໆນະ ຈັກບໍ່ເຫັນເຂົາ, ແມ້ເຂົາກໍຈັກບໍ່ເຫັນມານດາ ບິດາ ຫຼືຍາດສາຍໂລຫິດອື່ນໆ. ເຈົ້າຊາຍຈຶ່ງຖາມຄົນຂັບລົດມ້າວ່າ ນາຍສາລະຖີຜູ້ສະຫາຍ, ເຖິງຕົວເຮົາເດ້ ບາດນີ້ເປັນແນວໃດ? ເຮົາກໍຈະຕ້ອງມີຄວາມຕາຍເປັນທຳມະດາ, ບໍ່ລ່ວງພົ້ນຄວາມຕາຍໄປໄດ້ ແມ່ນບໍ່? ພະເຈົ້າແຜ່ນດິນ, ພະເທວີ ຫຼື ພະຍາດສາຍໂລຫິດອື່ນໆ ກໍຈັກບໍ່ເຫັນເຮົາ, ແມ້ເຮົາກໍຈັກບໍ່ເຫັນພະເຈົ້າແຜ່ນດິນ, ພະເທວີ ຫຼື ພະຍາດສາຍໂລຫິດອື່ນໆ ແມ່ນບໍ່? ຄົນຂັບລົດມ້າກໍເລີຍຕອບວ່າ ຂໍເດຊະ ພະອົງ ແລະ ຂ້າພະອົງ, ຂ້າພະພຸດທະເຈົ້າ ລ້ວນແຕ່ຈະຕ້ອງມີຄວາມຕາຍເປັນທຳມະດາ, ບໍ່ລ່ວງພົ້ນຄວາມຕາຍໄປໄດ້. ພະເຈົ້າແຜ່ນດິນ, ພະເທວີ ຫຼື ພະຍາດສາຍໂລຫິດອື່ນໆ ຈັກບໍ່ເຫັນພະອົງ, ແມ້ພະອົງກໍຈະບໍ່ເຫັນພະເຈົ້າແຜ່ນດິນ, ພະເທວີ ຫຼື ພະຍາດສາຍໂລຫິດອື່ນໆ ນະ. ນາຍສາລະຖີຜູ້ສະຫາຍ, ຖ້າເຊັ່ນນັ້ນນະ ພໍແລ້ວສຳລັບມື້ນີ້ນະ, ພາເຮົາກັບໄປພາຍໃນພະລາຊະວັງນະ. ຄົນຂັບລົດມ້າກໍໄດ້ພາກັບໄປ. ພໍກັບໄປ ເຈົ້າຊາຍກໍຄືເກົ່ານະ, ໄປເຮັດຄືເກົ່າ, ໄປຄົບຄິດ, ໄປຄຸ້ນຄິດນະ. ພໍຄຸ້ນຄິດແລ້ວ ແລ້ວກໍເກີດຄວາມເປັນທຸກເສົ້າໃຈ ແລ້ວກະກ່າວອອກມາ ຫຼືວ່າດຳລິວ່າ ຜູ້ຈະເລີນທັງຫຼາຍໄດ້ຍິນວ່າ ຂຶ້ນຊື່ວ່າຄວາມເກີດເປັນຂອງໜ້າກຽດ ໜ້າລັງກຽດ, ຍ້ອນທຳມະດາວ່າເມື່ອຄວາມເກີດມີຢູ່ ຄວາມແກ່ຈັກປາກົດ, ຄວາມເຈັບຈັກປາກົດ, ຄວາມຕາຍຈັກປາກົດແກ່ຜູ້ທີ່ເກີດມາແລ້ວ. ເມື່ອກີ້ນີ້ເວົ້າມາ ຄວາມແກ່ກັບຄວາມເຈັບ, ທີນີ້ເພີ່ມຄວາມຕາຍຂຶ້ນມາອີກນະ. ໄອ້ຄວາມເກີດນີ້ ມັນນຳມາບໍ່ແມ່ນແຕ່ສະເພາະຄວາມແກ່ກັບຄວາມເຈັບ, ແຕ່ມັນນຳມາຊຶ່ງຄວາມຕາຍ. ຄືເມື່ອມີເກີດກະຈະຕ້ອງນຳໄປສູ່ຄວາມແກ່, ນຳໄປສູ່ຄວາມເຈັບ ແລະກະນຳໄປສູ່ຄວາມຕາຍ. ດັ່ງນັ້ນ ການເກີດນີ້ເປັນຕົ້ນເຫດຂອງທັງສາມສິ່ງນີ້. ດັ່ງນັ້ນ ການເກີດນີ້ຈຶ່ງເປັນຂອງທີ່ໜ້າລັງກຽດນະ ສຳລັບເຈົ້າຊາຍ. ນັ້ນພໍກ່າວແບບນີ້ແລ້ວນະ ກະພະເຈົ້າພັນທຸມານນີ້ກະເອີ້ນຄົນຂັບລົດໄປຖາມອີກວ່າ ມື້ນີ້ພາເຈົ້າຊາຍອອກໄປນອກພະລາຊະວັງນີ້ ໄປຊົມສວນອຸທະຍານເປັນແນວໃດ ເຫັນອີ່ຫຍັງນະ ຮູ້ສຶກແນວໃດ? ຄົນຂັບລົດມ້າກໍໄດ້ບອກວ່າ ໂອ້ ເຈົ້າຊາຍນີ້ໄປເຫັນຂະບວນແຫ່, ພໍໄປເຫັນຂະບວນແຫ່ແລ້ວກໍໄປເຫັນຄົນຕາຍ, ພໍເຫັນຄົນຕາຍກໍຖາມນະ ຂ້າພະອົງວ່າແນວນີ້ແນວນີ້ ແລ້ວກໍພະອົງກໍຄິດແນວນີ້ແນວນີ້ ແລ້ວກໍດຳລິແບບນີ້ແບບນີ້ນະ. ພະລາຊາຈຶ່ງເກີດຄວາມວິຕົກຂຶ້ນມາອີກວ່າ ໂອ້ ລູກເຮົານີ້ນະ ຄົງຈະອອກບວດແນ່ນອນ, ເພື່ອບໍ່ຢາກໃຫ້ລູກບວດຕາມຄຳທຳນາຍຂອງພາມ, ດັ່ງນັ້ນຈຶ່ງເພີ່ມນະ ຈຶ່ງເພີ່ມການປົນເປື້ອນດ້ວຍກາມະຄຸນຫ້າ ໃຫ້ແກ່ເຈົ້າຊາຍວິປັດສີເພີ່ມຂຶ້ນໄປອີກ. ແຕ່ກໍຍັງເອົາບໍ່ຢູ່ອີກນະ, ພໍມື້ໜຶ່ງເຈົ້າຊາຍວິປັດສີນີ້ກໍໃຫ້ຄົນຂັບລົດມ້ານີ້ອອກໄປປະພາດອຸທະຍານອີກນະ, ຄົນຂັບລົດມ້າກໍພາອອກໄປ. ພໍໄປຄາວນີ້ປາກົດວ່າ ເຈົ້າຊາຍວິປັດສີນີ້ໄດ້ຊົງທອດພະເນດເຫັນບຸລຸດນະ ບັນພະຊິດຫົວໂລ້ນ ເພິ່ນວ່າ ນຸ່ງຜ້າກາສາວະພັດ. ເມື່ອທອດພະເນດເຫັນແລ້ວ ຈຶ່ງຮັບສັ່ງຖາມນາຍສາລະຖີວ່າ ນາຍສາລະຖີຜູ້ສະຫາຍນະ ບຸລຸດນີ້ຖືກໃຜເຮັດຫຍັງໃຫ້ ຄືໃຜເຮັດຫຍັງໃຫ້ນະ ຫົວຂອງເຂົາຈຶ່ງໂລ້ນ ບໍ່ຄືຫົວຂອງຄົນອື່ນໆ, ຜ້າຂອງເຂົາກໍບໍ່ເໝືອນຜ້າຂອງຄົນອື່ນໆ. ນາຍສາລະຖີຈຶ່ງຂາບທູນວ່າ ຂໍເດຊະ ນີ້ແຫຼະເອີ້ນວ່າບັນພະຊິດ. ເຈົ້າຊາຍກໍເລີຍຖາມຢ້ຳວ່າ ນາຍສາລະຖີຜູ້ສະຫາຍ ນີ້ຫຼືເອີ້ນວ່າບັນພະຊິດ? ຄົນຂັບລົດມ້າ ຫຼື ນາຍສາລະຖີນີ້ກໍຕອບວ່າ ຂໍເດຊະ ນີ້ແຫຼະເອີ້ນວ່າບັນພະຊິດ. ການປະພຶດທຳມະເປັນຄວາມດີ, ການປະພຶດສະໝ່ຳສະເໝີເປັນຄວາມດີ, ການປະພຶດກຸສົນເປັນຄວາມດີ, ການກະທຳບຸນເປັນຄວາມດີ, ການບໍ່ບຽດບຽນເປັນຄວາມດີ, ການອະນຸເຄາະແກ່ໝູ່ສັດເປັນຄວາມດີ. ດັ່ງນັ້ນເມື່ອເຈົ້າຊາຍໄດ້ຍິນແບບນີ້ແລ້ວນະ ກໍເລີຍບອກໃຫ້ຄົນຂັບລົດມ້ານີ້ໄປນະ ຂັບເຂົ້າໄປອີກ ເຂົ້າໄປໃກ້ອີກ. ຄົນຂັບລົດມ້າກໍໄດ້ເຂົ້າໄປໃກ້ນະ ພໍໄປຮອດແລ້ວກໍໄດ້ຖາມນະ ເຈົ້າຊາຍໄດ້ຖາມ ຮັບສັ່ງຖາມຄົນທີ່ເປັນບຸລຸດບັນພະຊິດນັ້ນວ່າ ເຈົ້າແມ່ນໃຜ? ບັນພະຊິດນັ້ນໄດ້ທູນວ່າ ຂໍຖວາຍພະພອນ ອາດຕະມາແລຊື່ວ່າບັນພະຊິດ. ເຈົ້າຊາຍຈຶ່ງຖາມວ່າ ສະຫາຍ ກໍທ່ານຫຼືຊື່ວ່າບັນພະຊິດ? ບັນພະຊິດອົງນັ້ນກໍເລີຍຕອບວ່າ ຂໍຖວາຍພະພອນ ອາດຕະມາພາບຊື່ບັນພະຊິດ. ການປະພຶດທຳເປັນຄວາມດີ, ການປະພຶດສະໝ່ຳສະເໝີເປັນຄວາມດີ, ການປະພຶດກຸສົນເປັນຄວາມດີ, ການກະທຳບຸນເປັນຄວາມດີ, ການບໍ່ບຽດບຽນເປັນຄວາມດີ, ການອະນຸເຄາະແກ່ໝູ່ສັດເປັນຄວາມດີ. ຫຼັງຈາກນັ້ນ ເຈົ້າຊາຍຈຶ່ງກ່າວວ່າ ດີລະສະຫາຍນະ ທີ່ທ່ານໄດ້ນາມວ່າບັນພະຊິດ, ການປະພຶດທຳເປັນຄວາມດີ, ການປະພຶດສະໝ່ຳສະເໝີເປັນຄວາມດີ, ການປະພຶດກຸສົນເປັນຄວາມດີ, ການທຳບຸນເປັນຄວາມດີ, ການບໍ່ບຽດບຽນເປັນຄວາມດີ, ການອະນຸເຄາະແກ່ໝູ່ສັດເປັນຄວາມດີ. ຫຼັງຈາກນັ້ນ ເຈົ້າຊາຍຈຶ່ງບອກນາຍສາລະຖີໃຫ້ເອົາລົດມ້ານີ້ກັບໄປພະລາຊະວັງຄົນດຽວ ໂດຍທີ່ພະອົງບໍ່ໄປນຳ. ຫຼັງຈາກນັ້ນພະອົງກໍໄດ້ປົງຜົມປົງໜວດ ນຸ່ງຜ້າກາສາວະພັດ ອອກບວດຢູ່ໃນອຸທະຍານນັ້ນເລີຍນະ. ພໍບວດແລ້ວບາດນີ້ ຄົນທັງຫຼາຍນະ ຊາວເມືອງນີ້ກໍເລີຍ ໂອ້ ເຫັນວ່າ ອັນເຈົ້າຊາຍນີ້ເປັນລູກຂອງກະສັດແທ້ໆນີ້ ຊົງອອກບວດ. ດັ່ງນັ້ນ ຖ້າບວດໃນສາສະໜາໃດ ຫຼື ບວດນຳໃຜ ບຸກຄົນນັ້ນຈະຕ້ອງເປັນຄົນດີ, ສາສະໜານັ້ນຈະຕ້ອງເປັນສາສະໜາທີ່ດີແນ່ນອນ. ນັ້ນຊາວເມືອງປະມານ 84,000 ຄົນນະ ຈຶ່ງພາກັນອອກບວດເປັນບັນພະຊິດນະ ຕາມເຈົ້າຊາຍໄປນະ. ອັນນີ້ຄືປະຫວັດເບື້ອງຕົ້ນກ່ຽວກັບການປະສູດນະ ຈົນມາຮອດການສະເດັດອອກຜະໜວດ. ນັ້ນກໍຄິດວ່າໃຊ້ເວລາພໍສົມຄວນ ກະຈະເອົາໄວ້ແຕ່ເທົ່ານີ້. ມື້ໜ້າຈະມາເວົ້າເລື່ອງການຕັດສະຮູ້ຕໍ່ນະ. ນັ້ນຂໍຈະເລີນພອນ.